ໃນນີ້ອາຈານຈະມາແກ້ຢູ່ໃນຂໍ້ທີ 5 ຂອງບົດເສັງເນື້ອຫີນເກ້ງຊັ້ນ ມ.7 ເນາະ ເຊິ່ງເປັນວິຊາຟີຊິກ ແລ້ວກໍເປັນບົດເສັງຂັ້ນເມືອງເນາະ ທົ່ວທຸກເມືອງຂອງແຂວງນະຄອນຫຼວງ ໃນສົກຮຽນ 2024-2025. ເປັນແນວໃດ ເຮົາໄປເບິ່ງຄຳຖາມເລີຍເນາະ. ໃນຄຳຖາມນີ້ ເພິ່ນໃຫ້ມາວ່າ ເຮືອລຳໜຶ່ງຈອດຢູ່ກາງທະເລເນາະ ໃຊ້ເຄື່ອງໂຊນາກວດພົບວັດຖຸທີ່ປ່ອຍລົງຈາກເຮືອລົງໄປໃນນ້ຳເນາະ ໂດຍໄດ້ຮັບສັນຍານສະທ້ອນກັບຈາກວັດຖຸນັ້ນເປັນເວລາ 0.4 ວິນາທີເນາະ 0.4 ວິນາທີ. ໃນເວລາ 30 ວິນາທີຕໍ່ມາ ກໍຄືຜ່ານໄປ 30 ວິນາທີຫັ້ນເນາະ ສັນຍານຈະສະທ້ອນກັບມາຈາກວັດຖຸເດີມໃນເວລາ 0.6 ວິນາທີເນາະ. ສະແດງວ່າມີສອງຄັ້ງ, ຄັ້ງທີໜຶ່ງແມ່ນ 0.4 ທີ່ສັນຍານສະທ້ອນຈາກວັດຖຸມາ, ຄັ້ງທີສອງແມ່ນ 0.6 ສັນຍານສະທ້ອນຈາກວັດຖຸມາ 0.6 ວິເນາະ. ຖາມວ່າວັດຖຸນັ້ນຈົມລົງໃນນ້ຳທະເລດ້ວຍຄວາມໄວເທົ່າໃດເນາະ? ໃຫ້ຊອກຫາຄວາມໄວຂອງວັດຖຸທີ່ຕົກລົງໄປໃນນ້ຳຫັ້ນເລີຍເນາະ. ຮູ້ວ່າຄວາມໄວຂອງສຽງເນາະ ຄວາມໄວຂອງສຽງເຄື່ອນທີ່ໃນນ້ຳທະເລແມ່ນ 1530 ແມັດຕໍ່ວິ ແນວນີ້ເນາະ. ໂອເຄ ພໍເຮົາຮູ້ຄຳຖາມແລ້ວກໍເຮົາໄປຂຽນສິ່ງທີ່ຮູ້ກ່ອນເນາະ. ໃຫ້ຮູ້ມາ ທຳອິດ ເວລາທຳອິດເນາະ ຈະເປັນ 0.4 ວິນາທີ ເຮົາກໍຈະໝາຍເປັນ T1 ເທົ່າ 0.4 ວິນາທີ ແລ້ວກໍຕໍ່ມາຈະເປັນ 30 ວິນາທີນີ້ ອາຈານຈະໝາຍເປັນ T ເນາະ ເປັນ T ລາແນວນີ້ ເປັນ 30 ວິນາທີ ແລະ 0.6 ວິນາທີເນາະ ຈະເປັນ T2 ເປັນຄັ້ງທີສອງຫັ້ນແຫຼະເນາະ ທີ່ສຽງສະທ້ອນມາ 0.6 ວິນາທີ. ບາດນີ້ໃຫ້ເຮົາໄປຊອກຫາ ທີ່ວ່າເຮົາມີຄວາມໄວຂອງສຽງໃນທະເລເນາະ ຄວາມໄວຂອງສຽງໃນທະເລຈະເປັນ ເອົາເປັນ ເຮົາຈະໝາຍແນວໃດດີ ເພາະວ່າເອົາເປັນ V ເລີຍເນາະ ເປັນ V ເລີຍ. ເປັນທະເລນີ້ອາດຈະເປັນ ມັນມີສອງຄວາມໄວ ເພາະວ່າອັນໜຶ່ງເປັນຄວາມໄວຂອງສຽງເນາະ ອັນທີສອງເປັນຄວາມໄວຂອງວັດຖຸເຄື່ອນທີ່. ຖ້າເປັນຄວາມໄວຂອງສຽງນີ້ ອາຈານຈະໝາຍເປັນ VT ຊະເນາະ VT ຕາມອຸນຫະພູມເບາະໃນທະເລ. ເອົາເປັນ VT ເປັນຄວາມໄວຂອງສຽງໃນທະເລ ເປັນ S ເນາະ ສຽງເນາະ ເປັນ 1530 ແມັດຕໍ່ວິ. ບາດນີ້ໃຫ້ເຮົາຊອກຫາຄວາມໄວທີ່ວັດຖຸຕົກລົງໄປ ມັນຕົກດ້ວຍຄວາມໄວເທົ່າໃດ ແບບນີ້ຫັ້ນແຫຼະເນາະ. ແລະ ທຳອິດນີ້ເຮົາຈະໄປເບິ່ງຮູບ ໄປແຕ້ມຮູບເບິ່ງກ່ອນ ແບບວ່າຮູບຈະເປັນແນວໃດເນາະ. ເຮົາຈະໄດ້ແຕ້ມຮູບວ່າຕົວຢ່າງອັນນີ້ເປັນທະເລ ໜ້າທະເລ ແລ້ວກໍຈະມີເຮືອຢູ່ເທິງທະເລ ຕົວຢ່າງເນາະ. ເຮົາກໍຈະແຕ້ມເຮືອທຳມະດາ ທຳມະດາ ແບບນີ້ກໍໄດ້. ເຮືອນີ້ປ່ອຍວັດຖຸລົງ ໜ່ວຍວັດຖຸນີ້ຈະລົງເທື່ອທີໜຶ່ງເນາະ ລົງເທື່ອທີໜຶ່ງນີ້ມັນຈະຕົກລົງ ຕົວຢ່າງຕົກລົງຮອດນີ້ ແລ້ວຄື້ນທີ່ເຮືອຈັບສັນຍານໄດ້ຫັ້ນນະ ແລ້ວເຮືອນີ້ມັນຈະສົ່ງສັນຍານກວດເນາະ ກວດວັດຖຸຕົກ ຕົວສັນຍານນີ້ຈະເຄື່ອນທີ່ລົງມາ ລົງມາຮອດວັດຖຸ ແລ້ວກໍສະທ້ອນກັບໄປຫາເຮືອອີກທີ ກໍຄືມາແລ້ວກໍກັບໄປຫາເຮືອເນາະ ແລ້ວເຮືອຈຶ່ງຈະຮູ້ວ່າວັດຖຸນີ້ຢູ່ໃສ ຢູ່ໃສ ໃຊ້ເວລາເທົ່າໃດໃນການໃຊ້ຄື້ນເຄື່ອນທີ່ໄປກັບມາຫາເຮືອແບບນີ້ເນາະ. ສະນັ້ນຕອນທີໜຶ່ງກໍຄືຕອນ 0.4 ວິນາທີ. ຕອນນີ້ແມ່ນເຮົາຈະໝາຍເປັນໄລຍະໃນການຕົກຂອງວັດຖຸ ແມ່ນຈະເປັນໄລຍະ X1 ຫຼືວ່າ S1 ອັນນີ້ເນາະ, ໄລຍະ S1 ທີ່ມັນຕົກໄປ. ບາດນີ້ 30 ວິຕໍ່ມາ ອັນນີ້ເນາະ, 30 ວິຕໍ່ມາ ກໍຄືເມື່ອ 30 ວິຜ່ານໄປແລ້ວແຫຼະ ວັດຖຸກໍຈະຕົກລົງມາຮອດລຸ່ມນີ້ ຕົວຢ່າງເນາະ, ຕົກລົງມາຮອດລຸ່ມນີ້ ວັດຖຸກໍຈະຕົກລົງມາຮອດລຸ່ມນີ້ແລ້ວ. ແລ້ວຕອນນີ້ແມ່ນຄື້ນທີ່ ອັນນ່າ ເຮືອນີ້ປ່ອຍລົງມາເນາະ, ສັນຍານຄື້ນກວດຕວດຈັບວັດຖຸທີ່ປ່ອຍຈາກເຮືອນີ້ມາ ມັນຈະປ່ອຍສັນຍານຄື້ນລົງມາກະທົບໃສ່ວັດຖຸເນາະ, ແລ້ວຄ່ອຍກັບຄືນໄປຮອດເຮືອເນາະ, ໄປຮອດເຮືອແລ້ວເຮົາຈຶ່ງຈະໄດ້ຍິນສັນຍານວ່າມັນໃຊ້ເວລາເທົ່າໃດວິເນາະ, ກໍຄືມັນຈະໃຊ້ເວລາໄປແລ້ວກໍກັບເນາະ, ໄລຍະທາງໄປກັບໃຊ້ເວລາ 0.6 ວິເນາະ, ກໍຄືເທື່ອທີສອງທີ່ເພິ່ນຂຽນມາ 0.6 ວິເນາະ. ເທື່ອທີໜຶ່ງແມ່ນໄປກັບໃຊ້ເວລາ 0.4 ເນາະ ວິນາທີ, ເທື່ອທີສອງກໍຄື 0.6 ວິນາທີ ແບບນັ້ນເນາະ. ສະນັ້ນ ໄລຍະທາງໃນນີ້ກໍຈະໝາຍແບບສອງໄລຍະທາງຫັ້ນແຫຼະເນາະ ທີ່ຕົກຫ່າງຈາກ ອັນນ່າ ເຮືອໄປ. ອັນທີສອງນີ້ກໍຄືໄລຍະທາງທີສອງ ເປັນ S2 ເນາະ S2 ແບບນີ້ເນາະ ແລະ ເພິ່ນຕ້ອງການໃຫ້ເຮົາຊອກຫາຄວາມໄວ, ຄວາມໄວກໍຄືເຮົາຕ້ອງຮູ້ວ່າວັດຖຸເຄື່ອນທີ່ຈາກບ່ອນທີ່ທຳອິດໄປຫາບ່ອນທີ່ສຸດທ້າຍເນາະ, ກໍຄືບ່ອນນີ້ໄປຫາບ່ອນລຸ່ມນີ້ແມ່ນມັນໄວເທົ່າໃດ. ຄືເຮົາກວດວັດຖຸໄດ້ສອງເທື່ອເນາະ, ກວດວັດຖຸໄດ້ສອງເທື່ອ, ເທື່ອທີໜຶ່ງກໍຄືເທື່ອຢູ່ເທິງນີ້, ເທື່ອທີສອງກໍຄືເທື່ອທີ່ຢູ່ລຸ່ມນີ້. ສະນັ້ນເຮົາຢາກຮູ້ວ່າໃນເວລາ 0.4 ວິທີ່ເຮົາກວດໄດ້ທຳອິດກັບ 0.6 ວິທີ່ເຮົາກວດໄດ້ເທື່ອທີສອງ ແມ່ນວັດຖຸຈະເຄື່ອນທີ່ໄວ ຕົກດ້ວຍຄວາມໄວເທົ່າໃດ. ຕົວນີ້ຫັ້ນເນາະ ຕົວທີ່ເຮົາຕ້ອງການຊອກ. ໂອເຄ ສະນັ້ນອັນນີ້ກໍຈະມີໄລຍະຄືກັນເນາະ, ຈາກຕອນທີໜຶ່ງຫາຕອນທີສອງ ອັນນີ້ກໍຈະມີໄລຍະ ໄລຍະວ່າມັນຕົກໄປໄກເທົ່າໃດອີກຄືກັນ. ສະນັ້ນອາດຈະເປັນ ໃສ່ເປັນ S ກໍໄດ້ເນາະ, S ໄລຍະທີ່ມັນຕົກເປັນ S ແບບນີ້ກໍໄດ້. ຄືໄລຍະ S ນີ້ມັນຈະໃຊ້ເວລາ 30 ວິນາທີຫັ້ນແຫຼະເນາະ, 30 ວິນາທີໃນຄຳຖາມທີ່ເພິ່ນເອົາມາຕົວນີ້ 30 ວິຕໍ່ມາເນາະ, ກໍຄືທຳອິດມັນຢູ່ 0.4 ແມັດ ເຮົາກວດໄດ້ 0.4 ວິນີ້ແມ່ນຜ່ານໄປ 30 ວິທີ່ມັນຕົກລົງມາ, ອັນນີ້ 30 ວິນາທີເນາະ, ຕົກລົງມາລົງ 30 ວິນາທີ ແລ້ວເຮົາຈຶ່ງກວດອີກຮອບໜຶ່ງ ກໍຄືຈຶ່ງໄດ້ສັນຍານອີກຮອບໜຶ່ງມາ. ສະນັ້ນເວລານີ້ 30 ວິນາທີກໍຄືຕົວນີ້ເນາະ, ຢູ່ໃນລະຊ່ວງອັນນ່າ 1 ຫາ 2 ອັນນີ້ເນາະ. ເປັນແບບນີ້ແລ້ວ ອັນນີ້ຄືຕົວຮູ້ຄ່າວໆ. ບາດນີ້ເຮົາຈະໄດ້ຊອກ S1 S2 ສອງຕົວນີ້ມາກ່ອນເນາະ, ຄືເຮົາມີເວລາ 0.4 ວິ ເຮົາສາມາດຊອກຄວາມໄວໄດ້ ເນື່ອງຈາກວ່າຄື້ນນີ້ມັນເຄື່ອນທີ່ໃນທະເລດ້ວຍຄວາມໄວສຽງເນາະ, ຄວາມໄວສຽງກໍຄືຕົວຄວາມໄວ VS ເນາະ VS. ສະນັ້ນ ອັນນ່າ ໃນການໄປຂອງຄື້ນແມ່ນມັນຈະໄປ ແລະ ກັບມາຮອດເຮືອ ແລ້ວເຮົາຈຶ່ງຈະໄດ້ສັນຍານຄື້ນທີ່ກັບມາຫັ້ນເນາະ, ສະທ້ອນກັບມາເນາະ. ສະນັ້ນການຊອກຫານີ້ກໍ ເຮົາກໍຈະໄປແກ້ ໂອເຄ ແບບນີ້. ຕໍ່ບົດແກ້ເລີຍເນາະ, ກໍຄືຈະຂຽນວ່າ ອັນນ່າ ຕອນທີໜຶ່ງ ຕອນທີສອງເນາະ ຫຼືວ່າສັນຍານຄື້ນຂອງຕອນທີໜຶ່ງເນາະ. ອາຈານຈະໃຊ້ວ່າ ສັນຍານຄື້ນຕອນທີໜຶ່ງເນາະ, ເຮົາຈະໄດ້ຈາກສູດ ດຽວຂໍອະໄພເນາະ, ຈາກສູດ ສູດໃນການເຄື່ອນທີ່ຂອງສຽງແມ່ນມັນຈະເປັນສູດທີ່ໄລ່ການເຄື່ອນທີ່ຊື່ສະເໝີຫັ້ນແຫຼະເນາະ, ຄື ຄືຈາກສູດ S ເທົ່າ V ຄູນ T ເນາະ ຫຼືວ່າ V ເທົ່າ S ສ່ວນ T. ແຕ່ S ໃນຕອນທີໜຶ່ງກໍຈະເປັນ S1 ເນາະ, V ກໍຈະເປັນຄວາມໄວຂອງສຽງ ກໍຈະເປັນ VS ເນາະ, T ກໍຈະເປັນ T1 ແບບນີ້ ເຮົາໝາຍແນວນີ້ເນາະ. ສະນັ້ນເຮົາກໍຊອກຫາໄລຍະທາງຂອງ S1 ວ່າມັນ ຕອນທີໜຶ່ງທີ່ເຮົາຄື້ນສະທ້ອນມາ 0.4 ວິ ແມ່ນມັນໄປໄກສ່ຳໃດເນາະ, ຕອນທີໜຶ່ງນີ້ມັນໄປໄກສ່ຳໃດ ມັນຕົກລົງມາເລິກເທົ່າໃດເນາະ. ກໍແທນໃສ່ເລີຍ ກໍຈະໄດ້ S1 ຖ້າໄປ V1 ກໍຈະເປັນ 1530 ເບາະ ຕາມສິ່ງທີ່ຮູ້ ແມ່ນແລ້ວເນາະ. ຄູນໃຫ້ກັບເວລາ T1 ກໍຄື 0.4 ເນາະ, 0.4 ຄູນອອກມາ ອັນນີ້ຄືຊິໄດ້ໃຊ້ເຄື່ອງຄິດເລກລະ ອອກຢູ່ ດຽວອາຈານຕິດເຄື່ອງຄິດເລກເນາະ. 612 ເນາະ ມັນຄືບໍ່ອອກ ໂອເຄ ໂອເຄ ອາຈານຈະອະທິບາຍຜິດບ່ອນໜຶ່ງໜ້ອຍໜຶ່ງເນາະ. ຄືເຮົາຄິດໄລ່ໄລຍະທາງທີ່ສຽງເຄື່ອນທີ່ຕອນທີໜຶ່ງນີ້ແມ່ນສະເພາະສຽງເຄື່ອນທີ່ S ຕົວດຽວເນາະ, S ຕົວດຽວແມ່ນສະເພາະສຽງເຄື່ອນທີ່ໄປເທົ່ານັ້ນເນາະ. ແຕ່ວ່າຄື້ນທີ່ເຮົາສົ່ງໄປເນາະ ມັນໄປກັບມາເນາະ, ໄປກັບມາ. ສະນັ້ນ ໄລຍະທາງມັນຈະເປັນ 2S ເນາະ, ເປັນ 2S ແບບນີ້ 2S. ຖ້າເຮົາຄິດໄລ່ສະເພາະຕອນຄື້ນເຄື່ອນທີ່ໄປນີ້ຈະເປັນ S ເນາະ, ແຕ່ວ່າເນື່ອງຈາກເຮົາໄດ້ຮັບສັນຍານຄື້ນສະທ້ອນ ກໍຄືມັນໄປສະທ້ອນຈາກວັດຖຸແລ້ວກໍເຄື່ອນທີ່ກັບມາຫາເຮືອ, ເຮົາຈຶ່ງຈະຮູ້ສັນຍານ ກໍຄືມັນຈະໄປແລ້ວກໍກັບເນາະ. ສະນັ້ນ ໄລຍະທາງທີ່ຄື້ນໄປໄດ້ກໍຄື 2S ເວລານີ້ເນາະ. ສະນັ້ນເຮົາຈະໃສ່ເປັນ 2S ແບບນີ້. ຖ້າເຮົາຖອນ S ກໍຄືຈະໄດ້ຢູ່ ອັນນີ້ຫານສອງເນາະ, ດຽວອາຈານຍັງບໍ່ແທນເທື່ອ, ຈະໄດ້ຢູ່ VS ຄູນ T1 ຫານສອງ ແບບນີ້ເນາະ, ແລ້ວກໍຄ່ອຍແທນໄປ ກໍຄືຈະໄດ້ຢູ່ 1530 ຄູນ 0.4 ຫານສອງອີກເນາະ, ຫານສອງ ແລ້ວມັນຈຶ່ງຈະອອກຢູ່ 306 ເນາະ, 306 ແມັດ. ສະແດງວ່າຕອນທີໜຶ່ງນີ້ແມ່ນວັດຖຸຕົກໄດ້ຄວາມສູງເນາະ ຈາກເຮືອນໃຫ້ແມ່ນ 306 ແມັດເນາະ. ບາດນີ້ເຮົາມາຄິດໄລ່ຕອນທີ່ສັນຍານຄື້ນຕອນທີສອງເນາະ, ສັນຍານຄື້ນຕອນທີສອງ ຈາກສູດຄືເກົ່າເນາະ, ຖືວ່າເປັນ 2S ຂອງ F2 ຈະເທົ່າກັບ VS ກໍຄືຄວາມໄວສຽງ ຄູນໃຫ້ເວລາໃນຕອນທີສອງແບບນີ້ເນາະ. ເຮົາກໍຈະຖອນຄືເກົ່າ, ຖອນ F2 ຈະໄດ້ຢູ່ VS T2 ສ່ວນໃຫ້ກັບສອງແບບນີ້ເນາະ. ແທນຄ່າເລີຍກໍຈະໄດ້ຢູ່ 1530 ຄູນໃຫ້ກັບ 0.6 ເນາະ ສ່ວນສອງ ກໍຈະໄດ້ຢູ່ ດຽວນີ້ຫານສອງເນາະ, F2 ນີ້ກໍຈະອອກຢູ່ 918 ສ່ວນສອງ ອອກຢູ່ອີກເນາະ, ຫານສອງອີກ ກໍຈະອອກຢູ່ 459 ເນາະ, 459 ແມັດ. ຄືໄລຍະທາງຕອນທີສອງ ມັນໄປໄດ້ໄກເຕີບນະເນາະ, 459 ແມັດ ແບບນີ້. ເນື່ອງຈາກເຮົາຮູ້ສອງໄລຍະທາງ S1 S2 ນີ້ ເຮົາເອົາສອງໄລຍະທາງນີ້ມາລົບກັນຫັ້ນເດເນາະ, ຈະໄດ້ໄລຍະທາງ S ທີ່ມັນຕົກຈາກຕອນທີໜຶ່ງ ຕອນທີໜຶ່ງຫາຕອນທີສອງ ແບບນີ້ເນາະ. ມັນຈະໄດ້ໄລຍະທາງ S ຕົວສີຟ້າອັນນີ້. ພໍເຮົາໄດ້ໄລຍະທາງ S ເຮົາກໍ S ກໍຮູ້ແລ້ວ, ເວລາຢູ່ນີ້ກໍຄື 30 ວິກໍຮູ້ແລ້ວ, ເຮົາກໍຊອກໄດ້ຄວາມໄວຈາກຕົວນີ້ເນາະ, ຄວາມໄວຈາກໄລຍະນີ້ເນາະ. ສະນັ້ນກໍຄືເຮົາຕ້ອງການ S ແມ່ນເຮົາຈະອີງໃສ່ຕົວນີ້ ເຮົາຈະເອົາ S1 ບວກ S ອອກ F2 ເນາະ ເທົ່າ F2 ຫຼືເອົາ F2 ທັງໝົດ F2 ຈະເປັນໄລຍະທັງໝົດ ເທົ່າກັບ S ບວກ S1 ແບບນີ້ເນາະ ກໍເອົາໄລຍະນີ້ມາບວກກັນຕາມຮູບເລີຍ. ໄດ້ ເອົາເປັນວ່າຊອກຫາຄວາມສູງເນາະ ຄວາມສູງ ອັນນ່າ ແຕ່ຕອນທີໜຶ່ງ ຫາຕອນທີສອງ ອັນນີ້ເນາະ. ຕອນທີໜຶ່ງຫາຕອນທີສອງທີ່ມັນຕົກໄປໄດ້ຫັ້ນ ກໍຈະເປັນຕາມຮູບ ອາດຈະຂຽນວ່າຕາມຮູບ ເພາະວ່າເຮົາອີງໃສ່ຮູບມາລົບເອົາເນາະ ຈະໄດ້ F2 ນີ້ເທົ່າກັບ S ບວກ S1 ຄືແບບນີ້ຫັ້ນແຫຼະເນາະ ຮູບ F2 ທັງໝົດນີ້ ມັນຈະເທົ່າ S ບວກ S1 ຫຼືວ່າເອົາ S1 ບວກ S ຈະໄດ້ທັງໝົດຫັ້ນແຫຼະເນາະ ກໍຈະປະມານນີ້ແລ້ວ. ເຮົາຢາກໄດ້ແມ່ນຢາກໄດ້ S ເນາະ ເຮົາຢາກໄດ້ S ເຮົາກໍຖອນ S ຈະໄດ້ຢູ່ F2 ລົບ S1 ແບບນີ້ເນາະ ກໍແທນຄ່າເລີຍບາດນີ້ນະ S ກໍຈະໄດ້ F2 ແມ່ນຈະເປັນ 459 ເນາະ 459 ລົບ F1 S1 ກໍຈະເປັນ 360 ເນາະ 306 ອອກຢູ່ 153 ເນາະ 153 ແມັດ S ອອກ 153 ແມັດ. ອັນນີ້ຄືໄລຍະທາງທີ່ ຫຼືວ່າຄວາມສູງຫັ້ນແຫຼະເນາະ ຄວາມສູງທີ່ມັນ ວັດຖຸຕົກຈາກຕອນທຳອິດເນາະ ມາຫາຕອນທີສອງ ຄືຄວາມສູງຢູ່ຈຸດນີ້ ຫຼືເປັນໄລຍະທາງໃນການຕົກຂອງວັດຖຸຢູ່ໃນທະເລຫັ້ນແຫຼະເນາະ. ພໍເຮົາຮູ້ວ່າໄລຍະທາງນີ້ມີຄ່າເທົ່າໃດແລ້ວ ເຮົາກໍຮູ້ເວລາໃນນີ້ ກໍຄືເວລາຈາກຕອນທີໜຶ່ງຫາຕອນທີສອງ ແມ່ນຈະເປັນ 30 ວິນາທີເນາະ. ສະນັ້ນເຮົາກໍຊອກຄວາມໄວທີ່ມັນຕົກຈາກຕອນທີໜຶ່ງຫາຕອນທີສອງນີ້ ເຮົາຮູ້ວ່າມັນຕົກດ້ວຍຄວາມໄວເທົ່າໃດ ກໍຄືຈະຮູ້ວ່າຄວາມໄວຂອງວັດຖຸທີ່ເຄື່ອນທີ່ໃນນ້ຳແມ່ນເທົ່ານັ້ນເນາະ. ອາດຈະຂຽນວ່າ ຊອກຄວາມໄວເນາະ ໃນການຕົກຂອງວັດຖຸ ຈົມລົງກໍໄດ້ ຫຼືວ່າຕົກກໍໄດ້ເນາະ. ບໍ່ມີການ ຕົກຂອງວັດຖຸຈາກຕອນທີໜຶ່ງຫາຕອນທີສອງເນາະ. ແບບນີ້ ເຮົາຈະໄດ້ຄວາມໄວໃນຕອນທີໜຶ່ງຫາຕອນທີສອງ ມັນຈະເປັນ V ເທົ່າ S ສ່ວນ T ເນາະ. ຈາກອັນນີ້ເລີຍ ຈາກສູດກໍໄດ້ເນາະ V ເທົ່າ S ສ່ວນ T ກໍຈະເປັນ S ແມ່ນຕົວທີ່ເຮົາຊອກໄດ້ກໍຄື 153 ເນາະ T ກໍຄື 30 ວິ ທີ່ຕອນທີໜຶ່ງກັບຕອນທີສອງນີ້ຫ່າງກັນເວລາ 30 ວິເນາະ ຈະອອກຢູ່ຫ້າຈຸດ ເບິ່ງອາຈານຈະຫານເບິ່ງເນາະ ຫານ 30 ອອກຢູ່ 5.1 ເນາະ 5.1 ແມັດຕໍ່ວິນາທີ. ນີ້ຄືຄວາມໄວທີ່ມັນຕົກຈາກຕອນທີໜຶ່ງ ທີ່ເຮົາຈັບຄື້ນໄດ້ເນາະ ໄປຫາຕອນທີສອງ 5.1 ແມັດຕໍ່ວິນາທີ ຄືຄວາມໄວໃນການຕອບຂໍ້ນີ້ເນາະ. ສະນັ້ນຢູ່ໃນຂໍ້ນີ້ແມ່ນເປັນເລື່ອງຂອງຄື້ນເນາະ ເລື່ອງຂອງຄື້ນ ທີ່ມັນຍາກຢູ່ບ່ອນວ່າ ໃນການຄິດໄລ່ ໃນການຄິດໄລ່ນີ້ມັນງ່າຍ ແຕ່ມັນຍາກຢູ່ວ່າວິທີການເບິ່ງການເຄື່ອນທີ່ຂອງວັດຖຸຕົກລົງໄປໃນນ້ຳເນາະ. ມັນອະທິບາຍຍາກຢູ່ບ່ອນຄຳຖາມໜ້ອຍໜຶ່ງ. ຖ້າໃຜເຂົ້າໃຈຄຳຖາມກໍຄືສາມາດແກ້ໄດ້ງ່າຍໆເລີຍເນາະ. ສູດກໍຄືສູດພື້ນຖານເລີຍ. ສູດການເຄື່ອນທີ່ສຳຄັນກໍຄືເວລາຕົວຄື້ນເຄື່ອນທີ່ໄປກັບນີ້ເນາະ ມັນມີ 2S ໄປກັບກໍຈະເປັນໄລຍະທາງສອງເທື່ອຫັ້ນເນາະ. ໄປເທື່ອໜຶ່ງ 1S ແລ້ວກັບມາອີກກໍຄື S ອີກ ບວກກັນ ໄລຍະທາງໄປກັບກໍຄື 2S ເນາະ ເປັນນັ້ນເນາະ. ສະນັ້ນໃຫ້ເຮົາເຂົ້າໃຈຢູ່ບ່ອນ 2S ນີ້ ຖ້າເຮົາບໍ່ໃສ່ສອງກໍຄືຜິດໄປເລີຍເນາະ. ພໍເຮົາໄດ້ ເຮົາຢາກຊອກຄ່າຂອງ S1 ກັບ S2 ເພື່ອຫຍັງ? ກໍຄືເພື່ອເຮົາຈຶ່ງເອົາມາລົບກັນຢູ່ໃນນີ້ເລີຍເນາະ. ເອົາມາລົບກັນ ເຮົາຈຶ່ງຈະໄດ້ຄ່າຂອງ S ມາ. ພໍເຮົາໄດ້ຄ່າຂອງ S ເຮົາຈຶ່ງຈະໄປຊອກຄວາມໄວໄດ້ ແມ່ນນັ້ນຊື່ໆເນາະ. ທີ່ເທບເພິ່ນບໍ່ໃຫ້ເຮົາຊອກຫາ S1 ກັບ S2 ແບບນີ້ ແຕ່ມັນຈຳເປັນຕ້ອງໄປຊອກ ເພື່ອເອົາມາຫາຄ່າຂອງ ເອົາມາຊອກຫາ ຫຼືມາແກ້ຄ່າຂອງ S ຕົວນີ້ ແລ້ວຈຶ່ງໄປຄຳຕອບແມ່ນນັ້ນເນາະ. ໂອເຄ ສະນັ້ນຢູ່ໃນຂໍ້ທີ 5 ກໍຈະປະມານນີ້ເນາະ.